ສະໜັບສະໜູນໂດຍທະນາຄານເອຊີລີດາ, ບໍລິສັດ 3S ພັດທະນາຈຳກັດ ແລະ ຮ້ານຄຳພູວົງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການລາຄາສິນຄ້າລາຍວັນ VTE9. ທ່ານສາມາດຕິດຕາມພວກເຮົາໄດ້ຜ່ານທາງໂທລະພາບນະຄອນຫຼວງວຽງຈັນ ຫຼື ທາງເຟສບຸກແຟນເພຈ ພິມຄຳວ່າ VTE9 Channel ກໍໄດ້ເຊັ່ນດຽວກັນ. ເຂົ້າມາແລ້ວຢ່າລືມກົດໄລກົດແຊເປັນກຳລັງໃຈໃຫ້ທີມງານພວກເຮົາດ້ວຍ. ເລີ່ມຕົ້ນກັນທີ່ອັດຕາການແລກປ່ຽນເງິນຕາ. ເງິນໂດລາ ຊື້ 8,874 ກີບ, ຂາຍ 8,892 ກີບ. ເງິນບາດ ຊື້ 297 ກີບ, ຂາຍ 299 ກີບ. ເງິນຢວນ ຊື້ 1,271 ກີບ, ຂາຍ 1,288 ກີບ ແລະ ເງິນຢູໂຣ ຊື້ 9,907 ກີບ, ຂາຍ 9,957 ກີບ. ລາຄານ້ຳມັນລ່າສຸດ, ແອັດຊັງພິເສດ 9,910 ກີບ, ແອັດຊັງທຳມະດາ 9,080 ກີບ ແລະ ກາຊວນ 8,160 ກີບ. ລາຄາຄຳ, ຄຳ 1 ບາດ 7,509,000 ກີບ, ຄຳ 1 ສະຫຼຶງ 1,849,000 ກີບ. ສ່ວນລາຄາພືດຜັກ ແລະ ຊີ້ນ, ຊີ້ນງົວລາຄາ 75,000 ກີບຕໍ່ 1 ກິໂລ, ຊີ້ນໝູລາຄາ 45,000 ກີບຕໍ່ 1 ກິໂລ, ໄກ່ລາຄາ 50,000 ກີບຕໍ່ 1 ກິໂລ ແລະ ປາກະຊັງລາຄາ 23,000 ກີບຕໍ່ 1 ກິໂລ. ນອກຈາກນັ້ນຍັງມີລາຄາພືດຜັກຕ່າງໆ ລາຄາບໍ່ເກີນ 10,000 ກີບຕໍ່ 1 ກິໂລ. ອີງຕາມການຊື້ຂາຍໃນທ້ອງຕະຫຼາດປັດຈຸບັນ. ເຈົ້າທ່ານຜູ້ຊົມ ແລະ ນັ້ນກໍເປັນການອັບເດດລາຄາສິນຄ້າລາຍວັນທີ່ທາງໂທລະພາບນະຄອນຫຼວງວຽງຈັນນຳມາໃຫ້ທ່ານຜູ້ຊົມໄດ້ຮັບຮູ້, ຊຶ່ງອາດຈະມີການປັບປ່ຽນຂຶ້ນລົງເລັກນ້ອຍຕາມກົນໄກຕະຫຼາດ ແລະ ສ່ວນການອັບເດດຈະເປັນແນວໃດນັ້ນ ມາຕິດຕາມຊົມນຳກັນອີກຕື່ມໃນມື້ຕໍ່ໄປ. ມາຮອດນີ້ຂໍກ່າວຄຳວ່າສະບາຍດີ.